ນກໍອາຍຸ ບໍ່ລອດ ບໍ່ລອດ ໂອ້ ລອດບໍ່ ລອດບໍ່? ສະບາຍດີ. ຕອນນີ້ເຮົາມາຢູ່ທີ່ເມືອງຮຸນເນາະ, ແຕ່ວ່າທີ່ຈະເຂົ້າໄປໃນຕົວເມືອງເມືອງຮຸນ, ແຕ່ວ່າເສັ້ນທາງຖືກຕັດຂາດເນາະ. ນີ້ສາຍນ້ຳເນາະ ຖ້ວມທີ່ຂົວວັງລຳ. ອັນນີ້ຄືຂົວວັງລຳ ນ້ຳຖ້ວມເນາະ. ແລ້ວກໍນັ້ນຄືຈຸດໝາຍທີ່ເຮົາຈະໄປເນາະ, ແຕ່ວ່າບໍ່ສາມາດໄປໄດ້ແລ້ວເນາະ. ເຮົາກໍເລີຍມາຖ້າຢູ່ນີ້ ເພື່ອບໍ່ເປັນການເສຍເວລາ ກໍມາເບິ່ງສະພາບນ້ຳຖ້ວມນຳກັນເນາະ. ແກ້ເຊັງໄປພາງໆ ຊົມເຫດການນ້ຳຖ້ວມຂົວເນາະ. ດຽວຈະເກັບບັນຍາກາດໄປເລື້ອຍໆເນາະ ໃນໄລຍະທີ່ນ້ຳຍື່ງຂຶ້ນ ຍື່ງຂຶ້ນ. ເວລານ້ຳຂຶ້ນສູງເນາະ ກໍຈະມີເຮືອເນາະ ທີ່ເຂົາເຈົ້າຈະມາຄອຍບໍລິການເອົາຜູ້ຄົນຂ້າມນ້ຳໄປຝັ່ງນັ້ນເນາະ. ເຂົາເຈົ້າຕຽມໄວ້ຖ້າແລ້ວເນາະ. ນີ້ໜຶ່ງຄັນ ໜຶ່ງລຳ. ຂົວວັງລຳເມືອງຮຸນ ໄປບໍ່ໄດ້ເທື່ອເນາະ. ລໍຖ້າຢູ່ນີ້ກ່ອນ ເບິ່ງອາການກ່ອນ ໄປໄດ້ກໍໄປ ໄປບໍ່ໄດ້ກໍຖືວ່າຈົບ ກັບບ້ານ. ເອົ້າ ມີເຫດການບໍ່? ມີເຫດການບໍ່? ຄືມີຄົນເສຍແລ້ວ ມີເຫດການ. ລົດຄັນຫຼັງນີ້ຄືວ່າໄປເຈີເຈີເຈີ. ເອີ ລອດ ຖືວ່າລອດ. ຢ້ານວ່າຢູ່. ບໍ່ລອດ ບໍ່ລອດ ໂອ້ ລອດບໍ່ ລອດບໍ່? ໂອ້ ຖອຍເດີ ຖອຍເດີ. ລົດ 10 ລໍ້. ເກືອບປີ້ນເນາະ. ໂອ້ ສຸດຍອດ ເກືອບໄດ້ເຫດການລົດປີ້ນຊ້ຳ. ໂອ້ ນີ້ບັນຍາກາດຈາກຂົວວັງລຳເນາະ. ບັນຍາກາດນ້ຳຖ້ວມຂົວ. ປັດຈຸບັນເນາະ ການສັນຈອນເນາະ ຖືວ່າໃຊ້ແຕ່ເຮືອຢ່າງດຽວເນາະ ໃນການຄົມມະນາຄົມໄປຝັ່ງນັ້ນເນາະ ໃນການຄົມມະນາຄົມໄປຝັ່ງນັ້ນ ຈະຕ້ອງໄດ້ໃຊ້ເຮືອຢ່າງດຽວເນາະ. ຖືວ່າລົດນ້ອຍບໍ່ສາມາດຜ່ານໄປໄດ້ແລ້ວເນາະ. ນີ້ບັນຍາກາດແຄມຝັ່ງ ຄົນລໍຖ້າຂ້າມໄປທີ່ຕົວເມືອງເມືອງຮຸນ. ຕອນນີ້ເນາະ ວິທີການທີ່ຈະໄປຝັ່ງນັ້ນຢ່າງດຽວເນາະ ທາງດຽວກໍຄື ຂີ່ເຮືອເນາະ ປັດຈຸບັນເຮົາມານັ່ງເຮືອແລ້ວເນາະ ລໍຖ້າແຕ່ກຽມຕົວຈະອອກໄປຝັ່ງນັ້ນເນາະ. ທາງດຽວທີ່ຈະສັນຈອນໄປຝັ່ງນັ້ນໄດ້ເນາະ ກໍຄືຂີ່ເຮືອ. ເຮົາມາຖ້າຂີ່ເຮືອແລ້ວ ໂອເຄ ດຽວເຈີກັນຢູ່ຝັ່ງນັ້ນ ອີກຝັ່ງເນາະ. ໂອເຄ ຕອນນີ້ຮອດຝັ່ງແລ້ວເນາະ ດຽວທຽບທ່າກ່ອນ. ຕ້ອງຈັບເຂັມເຮືອ ຕ້ອງຈັບເຂັມເຮືອ ຕ້ອງຈັບເຂັມ. ໂອ້ຍ ໂອ້ ສຸດ ເອົ້າ ເຂົ້າຜິດ ໄດ້ຢູ່ບໍ່? ເຈົ້າລາດເດ້ ດຽວເດີ ດຽວເດີ ໃຫ້ເດີ ເດີ ລາດນີ້ ໂອ້ ໂຈ້ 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 ບໍ່ຢາກປຽກເລີຍ. ນີ້ເນາະ ມາຮອດແລ້ວເນາະ ຈາກຝັ່ງນີ້ ຝັ່ງນີ້ມາຫາຕົງນີ້ ມາເບິ່ງບັນຍາກາດຝັ່ງນີ້ນຳກັນ. ສຳລັບຄລິບນີ້ເຮົາກໍຈະຈົບກັນພຽງເທົ່ານີ້ເນາະ ລາກັນຢູ່ທີ່ຂົວວັງລຳ ເມືອງຮຸນເນາະ. ບາຍບາຍ ສະບາຍດີ ແລ້ວພົບກັນໃໝ່ໃນຄລິບໜ້າ. ລົດເດີ ໂອ້ ເດີ ເດີ ແລ້ວຢ່າລືມຕິດຕາມເນາະ. ບາຍບາຍ. ກັບແລ້ວເດີ ກັບແລ້ວເດີ. ໂອ້ ຂົວວັງລຳບໍ່ເຫັນເລີຍ. ໂອ້ ທະເລເລີຍ. ກັບແລ້ວ ກັບແລ້ວ. ກຳລັງຂີ່ເຮືອຂ້າມໄປອີກຝັ່ງໜຶ່ງເນາະ. ໂອເຄ. ກັບແລ້ວ ກັບແລ້ວ ແລ້ວວຽກທາງໄຊເວີຍ ແລ້ວໄປທາງໄຊຕໍ່. ເນາະ ສະພາບນ້ຳຖ້ວມແຖວຂົວວັງລຳ ເພາະວ່າເລື່ອງການແກ້ໄຂ ຈົບກັນເທົ່ານີ້. ໃຜຈະແກ້ກໍແກ້ຂົວວັງລຳນະ. ນ້ຳຫຼາຍປານໃດ ຖ້ວມຕະຫຼອດ. ໄປ ໄປ ລົດຍັງຖ້າຂ້າມຝັ່ງເຕັມເລີຍ ຂາກັບນີ້ນະ. ປູ້ ປູ້ ລຽນກັນຄິວຍາວ ທັງຝັ່ງນັ້ນຝັ່ງນີ້ເນາະ. ແຕ່ເຮົາແລ້ວວຽກແລ້ວ ເຮົາເມືອລະ ເຮົານະ ບໍ່ຢູ່ລະ ໄປລະ. ບາຍບາຍທຸກຄົນ ບາຍບາຍຂົວວັງລຳ ບາຍບາຍຝົນຕົກ ບາຍບາຍທຸກຢ່າງເນາະ. ຈົບກັນ.